ວກເຈົ້າຢ່າພາກັນໄປເຊື່ອຫຼາຍ ລະບອບຄອມມິວນິດໃນ ສປປ ລາວ ບ້ານເຮົາ ມັນມີແຕ່ຂີ້ຕົວະ ມັນມີແຕ່ໂຄສະນາຊວນເຊື່ອ ມັນຕົວະມານີ້ 50 ປີແລ້ວເດ້ ຕັ້ງແຕ່ສະຖາປະນາ ຕັ້ງແຕ່ລົ້ມລ້າງການປົກຄອງ ສະຖາປະນາເປັນ ສປປ ລາວ ເຫັນບໍ່ເນ່ຍ? ເຕັມຖະໜົນຫົນທາງ ມີແຕ່ທຸງຄອມມິວນິດ ມັນກະບໍ່ໃຫ້ເອີ້ນວ່າທຸງຄອມມິວນິດ ໃຫ້ເອີ້ນວ່າທຸງພັກປະຊາຊົນປະຕິວັດລາວ ທຸງພັກທຸງລັດ ບໍ່ຍອມຮັບວ່າທຸງຄອມມິວນິດ. ຄັນແບບນີ້ໃນປະເທດຫວຽດນາມ ໃນປະເທດຣັດເຊຍ ໃນປະເທດຈີນ ເຂົາກໍເອີ້ນວ່າທຸງຄອມມິວນິດ ແມ່ນບໍ່? ເປັນຫຍັງຈະບໍ່ຍອມຮັບວ່າເປັນຄອມມິວນິດ? ໝາກອັນນີ້ຄືກັນ ເຫັນບໍ່ນີ້? ສະຫາຍ ທອງລຸນ ສີສຸລິດ ເປັນປະທານາທິບໍດີ ແຕ່ວ່າບໍ່ໃຫ້ເອີ້ນວ່າປະທານາທິບໍດີເດ້ ໃຫ້ເອີ້ນວ່າປະທານປະເທດ. ບັດສີຈິ້ນຜິງເອີ້ນເຂົາວ່າປະທານາທິບໍດີ ປູຕິນເອີ້ນເຂົາວ່າປະທານາທິບໍດີ ແຕ່ວ່າບໍ່ເອີ້ນຕົວເອງວ່າເປັນປະທານາທິບໍດີ ຍ້ອນອີ່ຫຍັງ? ຢ້ານປະຊາຊົນວ່າລົ້ມລ້າງການປົກຄອງລະບອບເກົ່າ ກໍຄືລະບອບເສລີ ມີສະຖາບັນກະສັດ ໃຫ້ເອີ້ນວ່າປະທານປະເທດ. ເຫັນບໍ່? ມັນພະຍາຍາມບີບໄປເລື້ອຍໆ ຊຸມເຈົ້າກໍເລີ່ມຍອມຮັບໄປໃນໂຕວ່າເປັນຄອມມິວນິດ. ແຕ່ວ່າຄົນລາວເຮົາຫຼາຍໆຄົນ ບາງຄົນນີ້ກໍຍັງຫຼົງໃນນັ້ນ ຫຼົງວ່າຕົວເອງນີ້ເປັນປະຊາທິປະໄຕປະຊາຊົນລາວ ແຕ່ວ່າບໍ່ກ້າແມ້ກະທັ່ງຊິຄອມເມັນ ຢ້ານເຂົາເອົາລົດຕູ້ໄປຮັບຢູ່ໜ້າເຮືອນ. ແຕ່ວ່າພູມໃຈໃນຊື່ປະເທດຄືສາທາລະນະລັດປະຊາທິປະໄຕປະຊາຊົນລາວ ເຫັນບໍ່? ຕົວະກັນມານີ້ 50 ປີ ເປັນຫຍັງບໍ່ເປີດອົກຮັບ? ປະເທດກູນີ້ປົກຄອງໃນລະບອບຄອມມິວນິດ ເວົ້າອອກມາເຕັມປາກໂລດ ຊິໄປອາຍຜູ້ໃດ? ຍອມຮັບວ່າກູນີ້ເປັນປະທານາທິບໍດີ ຍອມຮັບໄປໂລດ ເປັນຫຍັງ? ເຂົາກໍຮູ້ຢູ່ແລ້ວວ່າລົ້ມເຈົ້າ ລົ້ມສະຖາບັນກະສັດ ຈັບເຈົ້າມະຫາຊີວິດ ຫຼືວ່າຈັບສະຖາບັນກະສັດໄປຂັງໄວ້ ໄປທໍລະມານຈົນຕາຍ ທົ່ວໂລກເຂົາກໍຮູ້. ມຶງຕົວະໄດ້ແຕ່ປະຊາຊົນຄົນໃນປະເທດ 6-7 ລ້ານຄົນ ແຕ່ວ່າຊາດອື່ນເຂົາຮູ້ເບິດ ຢູ່ທີ່ວ່າເຂົາຊິເວົ້າຫຼືບໍ່ເວົ້າ ແຄ່ນັ້ນເອງ. ຝາກກົດແຊນະ. ອັນນີ້ແຫຼະເນາະ ຄົນລາວເຮົານະ ຮູ້ຢູ່ກະ ແຕ່ວ່າເວົ້າບໍ່ໄດ້. ເລື່ອງນີ້ບໍ່ແມ່ນເຂົາບໍ່ຮູ້ເນາະ ເຂົາເວົ້າບໍ່ໄດ້. ເວລາເວົ້າໄປແລ້ວແມ່ນແນວໃດ? ຄືອ້າຍລາວວ່າຫັ້ນແຫຼະ ມີລົດຕູ້ດຳຈອດຈຶກໜ້າປະຕູເຮືອນໂລດ ເຮັດແນວໃດຊັ້ນ? ບໍ່ຮູ້ເລື່ອງຮູ້ລາວ ແລ້ວຄືມາຈັບໄປເລີຍ ແມ່ນບໍ່? ນີ້ແຫຼະ ສຸດທ້າຍໄປເຮັດແນວໃດ? ໄປອັດຄລິບລົງຂໍໂທດ ແມ່ນບໍ່? ຍ້ອນຄວາມຮູ້ບໍ່ເທົ່າບໍ່ເຖິງການແດ່ ໄປບັງຄັບໃຫ້ເຂົາອັດຄລິບຂໍໂທດຜູ້ນັ້ນຜູ້ນີ້ ຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະ ແນ່ ເປັນແນວໃດສຸດທ້າຍ ເວົ້າໄດ້ແຕ່ຜິດເພິ່ນ ແມ່ນບໍ່? ສິ່ງທີ່ເວົ້າມາມັນຖືກບໍ່? ຖືກ ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຫັ້ນນະ ມັນບໍ່ຖືກກັບເພິ່ນ ນີ້ ມັນຂັດຕໍ່ແນວທາງຂອງເພິ່ນເນາະ. ເພິ່ນໄດ້ສ້າງຂຶ້ນມາແບບໃດ ເພິ່ນໄດ້ພາເວົ້າແບບໃດ ເຮົາກໍຕ້ອງເວົ້າແບບນັ້ນຕາມເພິ່ນ. ຖ້າບໍ່ເວົ້າຕາມເພິ່ນ ເຮົານີ້ກໍມີຜູ້ຜິດ ແມ່ນບໍ່? ເຮົານີ້ເຮັດບໍ່ຖືກ ນີ້ ແມ່ນບໍ່? ເຮົານີ້ຕໍ່ຕ້ານ ນີ້ ເຮົາບໍ່ໃຫ້ຄວາມຮ່ວມມື ນີ້ ແມ່ນບໍ່? ຈັ່ງຊັ້ນລະ ຄົນລາວທຸກຄົນຢູ່ໃນປະເທດລາວນະ ທີ່ບໍ່ໄດ້ອອກໄປໃສນະ ບໍ່ກ້າເວົ້າ ບໍ່ກ້າວ່າ ເປັນຄົນຢ້ານເນາະ ຢ້ານກົວຕໍ່ສິ່ງທີ່ມັນເກີດຂຶ້ນຫັ້ນນະ ທີ່ມັນບໍ່ຄາດຄິດຫັ້ນນະ ແຕ່ມັນກະເກີດຂຶ້ນໄດ້ຫັ້ນນະ. ຍ້ອນແນວນີ້ແຫຼະເນາະ ເຫັນຫຼາຍເທື່ອແລ້ວຫັ້ນນະ ຖ້າພາດໄປແລ້ວເປັນແນວໃດ? ບໍ່ເຫັນວີ່ແວວເລີຍຊິໄດ້ກັບມາເນາະ ຫາຍຕົວໄປແບບໄຮ້ຮ່ອງຮອຍເລີຍຫັ້ນນະ ເຮັດແນວໃດຊັ້ນ? ມັນຢ້ານນີ້ແຫຼະ. ສະນັ້ນທຸກຄົນຢູ່ໃນປະເທດລາວນີ້ເຮັດຫຍັງບໍ່ໄດ້ເນາະ ກັບເລື່ອງສິ່ງແນວນີ້ນະ ເວົ້າກໍເວົ້າບໍ່ໄດ້ ຮູ້ຢູ່ແກ່ໃຈທຸກຄົນນະ ກົ້ມໜ້າກົ້ມຕາ ຫາເຊົ້າກິນຄ່ຳ ທຳງານງອກໆ ກິນອັນນີ້ລະ ແຕ່ລະມື້ແຕ່ລະວັນເນາະ. ຖ້າເຮົາໄປສົນໃນເລື່ອງແນວນີ້ນີ້ ໂອ້ ຂ້ອຍວ່າຢູ່ປະເທດລາວນີ້ເນາະ ກໍດັບໄປໝົດແຫຼະ ໜ້ອຍກໍມັນເອົາມາເອົາ ໄດ້ມາເອົາລະເນາະ. ຄັນວ່າເຮັດໄດ້ບໍ່? ຄັນເຮັດພ້ອມກັນ ລຸກຂຶ້ນຕໍ່ສູ້ພ້ອມກັນ ໝົດປະເທດນີ້ ເອົາເບິ່ງໄໝ? ໄດ້ແນ່ນອນເນາະ ບຸກລຸກໄປເລີຍ. ມັນຢາກອີ່ຫຍັງເກີດຂຶ້ນແລ້ວນະ ໃຫ້ມັນເກີດຂຶ້ນໂລດ ຄັນເຮັດໄດ້ແທ້ນະເນາະ. ແຕ່ວ່າມັນເປັນໄປບໍ່ໄດ້ ຄົນລາວນະ ຜູ້ໃດມີເງິນຄຳແດ່ ເຂົາບໍ່ຢາກສົນໃນເລື່ອງນີ້ເນາະ ເຂົາຫາເງິນໄດ້ ເຂົາໃຊ້ຊີວິດແບບຂອງເຂົາໂລດເນາະ. ແນວໃດມີຄວາມສຸກເຂົາກໍເຮັດໄປ ແມ່ນບໍ່? ຄົນທີ່ບໍ່ມີຢູ່ມີກິນເດ້ ຢາກເວົ້ານັ້ນເວົ້ານີ້ເດ້ ຢາກໃຫ້ຜູ້ນີ້ມາຊ່ວຍເດ້ ເຮັດຫຍັງກໍເຮັດບໍ່ໄດ້ ເວົ້າໄປກໍຖືກເຂົາມາຈັບເອົາໂລດ ແມ່ນບໍ່? ນີ້ ອອກຄວາມຄິດຄວາມເຫັນໄປກໍເຮັດແນວໃດບັດນີ້? ເພິ່ນມາເອົາໂລດແນ່. ສະນັ້ນປະຊາຊົນທຸກຄົນນະ ມັນນິ່ງບໍ່ໄດ້ເລີຍກັບເລື່ອງນີ້ເນາະ. ນີ້ແຫຼະ ຕ້ອງຍອມ ຍອມກົ້ມໜ້າທຳຕາຢູ່ຫັ້ນແຫຼະ ຍອມຮັບຄວາມຈິງເນາະ. ຈະເຮັດແນວໃດໄດ້ຊັ້ນ? ເຮັດໄປກະມີແນວບັງຄັບເຮົາຢູ່ແລ້ວເນາະ. ກະເຮັດແນວໃດໄດ້ຊັ້ນເນາະ? ກະໃຫ້ຄິດເບິ່ງເອົາແບບນີ້ແຫຼະ ຄົນລາວເນາະ ເຮັດຫຍັງບໍ່ໄດ້.